ພະເຈົ້າ ນາງ ວັນນາ ພົມວິສອນ ສະມາຊິກສະພາແຫ່ງຊາດເຂດ 7 ແຂວງໄຊຍະບູລີ ຂໍມີຄຳເຫັນເນາະ ໂດຍພື້ນຖານກໍສະແດງຄວາມຊົມເຊີຍເນາະ ຕໍ່ກັບລັດຖະບານທີ່ໄດ້ເອົາໃຈໃສ່ສຸມໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍທີ່ມີຄວາມຄືບໜ້າ ແລະ ຄາດໝາຍຫຼາຍອັນທີ່ວ່າມີຜົນສຳເລັດຕາມແຜນ ແລະ ກໍໄດ້ສຸມໃສ່ໃນການຈັດຕັ້ງຜັນຂະຫຍາຍເລກທີ 09 ບັນດາກະຊວງກ່ຽວຂ້ອງກໍໄດ້ມີແຈ້ງການແນະນຳເນາະ ກ່ຽວກັບການໂຮມໂຮງຮຽນຫຼາຍບັນຫາ. ທາງອົງການປົກຄອງແຂວງຢູ່ໃນເຂດເລືອກຕັ້ງຂອງພວກຂ້າພະເຈົ້າກໍໄດ້ເອົາໃຈໃສ່ໃນການປະຕິບັດນະໂຍບາຍຢູ່ໃນຂົງເຂດ ໂດຍສະເພາະແມ່ນຂົງເຂດສັງຄົມ ເຊິ່ງໄດ້ສຸມໃສ່ໃນການປະກອບສ່ວນ ເຮັດໃຫ້ນັກຮຽນທີ່ນອນຫໍພັກຢູ່ຊັ້ນປະຖົມຈຳນວນ 170 ກວ່ານ້ອງ ໄດ້ຮັບນະໂຍບາຍ 6 ຕື້ກວ່າກີບ. ອັນນີ້ແມ່ນຜົນງານເດັ່ນໃນເຂດເລືອກຕັ້ງ. ແຕ່ເຖິງແນວໃດກໍຕາມ, ຜ່ານການຈັດຕັ້ງປະຕິບັດເນາະ, ຕິດຕາມກວດກາເນາະ, ຂ້າພະເຈົ້າຂໍມີຄຳເຫັນແລກປ່ຽນເນາະ, ຕິດພັນກັບຄຳຖາມເຈາະຈີ້ມຂອງທ່ານປະທານເນາະ, ກໍການປະກອບຄຳເຫັນຂອງຕາງໜ້າຄະນະປະຈຳສະພາແຫ່ງຊາດ. ເຊິ່ງບັນຫາທີ່ຢາກຍົກມານີ້ກໍຕິດພັນກັບຂໍ້ມູນຕົວເລກເນາະ, ເພື່ອໃຫ້ລັດຖະບານໄດ້ຮັບຊາບ, ຫາວິທີທາງແກ້ໄຂແກ້ອອກພ້ອມກັນ. ອັນໜຶ່ງນີ້ການເຂົ້າຮຽນຂອງເດັກເນາະ, ເຖິງວ່າໄດ້ມີການສຸມໃສ່ເນາະ ແກ້ໄຂມາດຕະການປະຕິບັດກໍຕາມ, ແຕ່ມາເບິ່ງລວມແລ້ວ ກະແສນັກຮຽນນີ້ກໍຍັງມີລັກສະນະຫຼຸດລົງ ເນື່ອງຈາກມີຫຼາຍປັດໄຈ, ເຊິ່ງຢູ່ໃນສົກ 2024-25 ເຫັນໄດ້ນັກຮຽນປະລະເຖິງ 4,999 ຄົນ, ຍິງ 2,484 ຄົນ. ສຳລັບຄູ, ກະຊວງສຶກສາທິການ ແລະ ກິລາກໍໄດ້ມີຄຳແນະນຳກ່ຽວກັບການໂຮມໂຮງຮຽນ ເພື່ອແກ້ໄຂຄູທີ່ບໍ່ພໍ ແລະ ນັກຮຽນທີ່ມີໜ້ອຍ. ມາຮອດສົກຮຽນ 2024-25 ປັດຈຸບັນນີ້ ມີຫ້ອງຄວບນັກຮຽນກ່ອນໄວຮຽນ 3 ຫາ 5 ປີ 64 ຫ້ອງ, ຫ້ອງຮຽນຊັ້ນປະຖົມ 400 ຫ້ອງ, ຫ້ອງຄວບສອງຫ້ອງມີ 300 ຫ້ອງ, ຫ້ອງຄວບສາມຫ້ອງມີ 98 ຫ້ອງ. ຍິ່ງກວ່ານີ້ ໂຮງຮຽນມັດທະຍົມກໍມີຫ້າຊັ້ນຮຽນກໍຍັງມີ. ທ່ານປະທານທີ່ເຄົາລົບ, ໃນເມື່ອເປັນແນວນັ້ນ ຈຶ່ງເຮັດໃຫ້ການສຶກສາ ການສອນຂອງຄູຈຳນວນໜຶ່ງຕ້ອງໄດ້ສອນຕຳລາຫຼາຍເຫຼັ້ມ, ການສອນບໍ່ໄປຕາມວິຊາທີ່ຮຽນຈົບ ເພາະແບກຫາບພາລະ, ມີຄວາມຈຳເປັນຕ້ອງໄດ້ສອນຫ້ອງຄວບ ແລ້ວກໍມີຫຼາຍວິຊາ ແລະ ຫຼາຍວິຊາທີ່ເປັນພື້ນຖານວິຊາທັກສະ ບາງໂຮງຮຽນກໍບໍ່ໄດ້ຈັດເປັນການຮຽນການສອນ. ຄູຊັ້ນມັດທະຍົມຕອນຕົ້ນຫຼາຍແຫ່ງມີຄູພຽງແຕ່ສີ່ຄົນ, ມັດທະຍົມສົມບູນຫຼາຍແຫ່ງມີເຈັດຊັ້ນຮຽນ ມີຄູບໍ່ຮອດ 20 ຄົນ, ບໍ່ຄົບ ແລະ ບໍ່ຖືກຕາມມາດຖານເງື່ອນໄຂຄູກັບມາດຖານໂຮງຮຽນ ແລ້ວກໍຄູມາດຖານກັບໂຮງຮຽນ. ນອກຈາກນັ້ນ ບວກກັບຜົນກະທົບຫຼາຍປັດໄຈ, ເງິນເດືອນ, ຄ່າຄອງຊີບ, ໄລຍະການປະຕິບັດສິດສອນຂອງຄູອາຈານຫ່າງໄກສອກຫຼີກ, ການປະຕິບັດນະໂຍບາຍຂອງຄູທີ່ສອນຢູ່ເຂດຊົນນະບົດຫຼຸດລົງ, ເຮັດໃຫ້ປາກົດການຫຍໍ້ທໍ້ຂອງຄູ, ບັນຫາຢາເສບຕິດອື່ນໆ ເຮັດໃຫ້ຄູປະລະຢູ່ໃນສົກນີ້ກວມຮອດ 58 ຍິງ 26 ຄົນ, ອາສາປະລະ 11 ຍິງ 7 ຄົນ. ໃນຈຳນວນອາສາທັງໝົດ 324 ຄົນ, ຕົວເລກກໍມີໜ້ອຍ, ຕົວເລກຄູລັດຖະກອນ. ຄູອາສາສະໝັກທີ່ອາຍຸເກີນຮອດ 35 ປີ 19 ຄົນ, ຍິງ 10 ຄົນ, ອາຍຸ 36 ປີມີຢູ່ຫ້າຄົນ, ຍິງສອງຄົນ, ອາຍຸ 37 ປີມີໜຶ່ງຄົນ, ຍິງໜຶ່ງຄົນຢູ່ໃນຊັ້ນອະນຸບານ. ສະນັ້ນ ຜົນການກວດກາໄດ້ຢັ້ງຢືນກັບຂະແໜງການກ່ຽວຂ້ອງແລ້ວນະວ່າ ການຮຽນຂອງເດັກນີ້ເປັນຜົນກະທົບຢ່າງໜັກໜ່ວງ, ສະແດງໃຫ້ອອກຢູ່ໃນສົກຮຽນພາກຮຽນທີ 1, ຊັ້ນປະຖົມນີ້ເສັງໄດ້ 93.99%, ເສັງບໍ່ຜ່ານນີ້ 6.1%. ມັດທະຍົມຕອນຕົ້ນ 89.84%, ເສັງບໍ່ຜ່ານນີ້ 10.16%. ມ.ປາຍນີ້ 90.21%, ເສັງບໍ່ຜ່ານນີ້ 9.79%. ໃນເມື່ອເປັນແນວນັ້ນເນາະ ຂ້າພະເຈົ້າເນາະ ຈຶ່ງຂໍສະເໜີນຳລັດຖະບານວ່າ ໜຶ່ງນີ້ ຢາກໃຫ້ສືບຕໍ່ສຸມໃສ່ໃນການປະຕິບັດມະຕິ 136 ຂອງສະພາແຫ່ງຊາດ ທີ່ໄດ້ຮັບຮອງຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ກ່ຽວກັບຊັບພະຍາກອນມະນຸດ ຢູ່ໃນທິດທາງ 2025 ນີ້ມີຢູ່ແປດມາດຕະການ ທີ່ສະມາຊິກສະພາແຫ່ງຊາດໄດ້ສະເໜີກອງປະຊຸມໄດ້ຮັບຮອງເອົາ. ຢູ່ໃນຂໍ້ 7 ກໍກົງກັບຄຳຖາມເຈາະຈີ້ມຂອງທ່ານປະທານ ໂດຍສະເພາະແລະແມ່ນໃຫ້ສຸມໃສ່ໃນການສູ້ຊົນກໍ່ສ້າງພື້ນຖານໂຄງລ່າງໂຮງຮຽນກິນນອນ, ສ້າງໂຮງຮຽນທີ່ຢູ່ອາໄສນັກຮຽນຢູ່ຊົນນະບົດເຂດທຸກຍາກ, ເຊິ່ງປະທານກໍໄດ້ເຈາະຈີ້ມຫວ່າງເຊົ້ານີ້ແລ້ວ. ສະນັ້ນ ຂ້າພະເຈົ້າຈຶ່ງສະເໜີຕໍ່ລັດຖະບານວ່າ ໜຶ່ງ ຢູ່ໃນສົກນີ້ນີ້ ຢາກໃຫ້ສຸມໃສ່ເນາະ ສ້າງຫໍພັກກິນນອນໃຫ້ແກ່ນັກຮຽນເຂດຫ່າງໄກສອກຫຼີກເນາະ ປະຊາຊົນຊົນເຜົ່າ, ນັກຮຽນທີ່ຈົບ ປ.5 ມາຕໍ່ມັດທະຍົມ ເພາະວ່ານັກຮຽນນີ້ເປັນນັກຮຽນນ້ອຍເນາະ ຄືຫ່າງໄກສອກຫຼີກ. ສອງນີ້ ສຸມໃສ່ເນາະ ມາດຕະການແກ້ໄຂນັກຮຽນ ເສັ້ນທາງທີ່ມາໂຮງຮຽນນີ້ເນາະ ຢູ່ລະດູຝົນນີ້ໃຫ້ທ່ຽວໄດ້ຊະເນາະ ຊິແກ້ໄຂມາດຕະການແນວໃດກໍພິຈາລະນາຊ່ວຍກັນ. ສາມນີ້ ສຸມໃສ່ເຂດທີ່ລັດຖະບານ ແລະ ທ້ອງຖິ່ນໄດ້ກຳນົດເປັນຈຸດສຸມ ເຂດຫ່າງໄກສອກຫຼີກເນາະ ແລ້ວກໍລົບລ້າງໂຕະຕັ່ງທີ່ຝັງດິນເນາະ ເຮືອນມຸງຫຍ້າ ຝາໄມ້ເຫ້ຍຂອງນັກຮຽນ ແລະ ຄູອາຈານ. ສີ່ນີ້ ສຸມໃສ່ງົບປະມານກິນນອນຂອງນັກຮຽນ ເພິ່ນກໍໄດ້ສຸມແລ້ວ ຈາກ 200,000 ມາເປັນ 610,000 ກີບຕໍ່ຄົນຕໍ່ເດືອນ. ແຕ່ອັນນັກຮຽນນີ້ກິນໜຶ່ງຄາບ ສອງຄາບ ກໍເຫັນວ່າບໍ່ພຽງພໍ. ແລ້ວກໍສຸມໃສ່ເນາະ ສະເໜີໃນປັດຈຸບັນນີ້ ຢູ່ໃນເຂດ 7 ມີອາສາສະໝັກນີ້ 324 ຄົນ ແລະ ອາຍຸເກີນນີ້ຢາກໃຫ້ພິຈາລະນາແທ້ໆເນາະ ທ່ານປະທານ. ແລະ ອັນສຸດທ້າຍ ກ່ຽວກັບວຽກງານສາທາລະນະສຸກ ກໍແມ່ນຢາກໃຫ້ສຸມໃສ່ແກ້ໄຂກ່ຽວກັບອັນນ່າເງິນທົດແທນເອກະພາບນຳສະມາຊິກສະພາແຫ່ງຊາດເຂດ 10 ທີ່ໄດ້ປະກອບໄປແລ້ວນັ້ນ. ສະນັ້ນ ອັນນີ້ແມ່ນສິ່ງທີ່ຈຳເປັນ ຢາກສະເໜີໃຫ້ລັດຖະບານໄດ້ສືບຕໍ່ແກ້ໄຂ ໂດຍສະເພາະຢູ່ໃນເຂດ 7 ແຂວງໄຊຍະບູລີຂອງພວກຂ້າພະເຈົ້າ ກໍເປັນເຂດໜຶ່ງທີ່ວ່າແມ່ນເຂດຊາຍແດນກໍຖືກມາດຖານ, ເຂດຫ່າງໄກສອກຫຼີກກໍຖືກມາດຖານ. ສຳຄັນລະແມ່ນເສັ້ນທາງເນາະ, ອັນນັ້ນລະຢາກສະເໜີແນວນັ້ນ. ຂໍຂອບໃຈທ່ານປະທານ.